ມີຢູ່ໝູ່ບ້ານໝູ່ບ້ານໜຶ່ງເນາະ ທາງພາກໃຕ້ຂອງປະເທດລາວເຮົາ ເຊິ່ງວ່າມີເຫດການແປກໆທີ່ເກີດຂຶ້ນກັບໝູ່ບ້ານແຫ່ງນີ້. ນັ້ນກໍຄື ມີຄົນຕາຍຕິດຕໍ່ກັນຫຼາຍຄົນ ພາຍໃນບໍ່ກີ່ເດືອນເນາະ ແລ້ວໃຫ້ຊາວບ້ານໄດ້ລວມໂຕກັນ ໄປເຊີນເອົາໝໍຜີ ຫຼືວ່າໝໍທຳມາເຮັດພິທີ. ແລ້ວຫຼັງຈາກທີ່ເຮັດພິທີເສັດສິ້ນເປັນທີ່ຮຽບຮ້ອຍແລ້ວ ໝໍທຳຜູ້ນັ້ນກໍໄດ້ມາເສຍຊີວິດເປັນລາຍຕໍ່ໄປເນາະ. ສະບາຍດີທຸກຄົນ. ສຳລັບຄລິບນີ້ ບ່າວເພັດກໍມີເລື່ອງລາວແປກໆ ຫຼືວ່າເລື່ອງລາວຂອງຄົນສະໄໝກ່ອນເນາະ ເປັນເລື່ອງລາວໃນຕຳນານ ເລົ່າຕໍ່ກັນລຸ້ນສູ່ລຸ້ນ ລຸ້ນລູກສູ່ລຸ້ນຫຼານເນາະ. ສຳລັບຜູ້ໃດທີ່ວ່າມັກຮັບຊົມຮັບຟັງເລື່ອງລາວຂອງຄົນສະໄໝແຕ່ກີ້ແຕ່ກ່ອນເນາະ ເລື່ອງລາວໃນຊົນນະບົດ ໃນແຖບບ້ານນອກຄອກນາຂອງໝູ່ບ້ານເຮົາ ເປັນຂອງໝູ່ບ້ານຂອງປະເທດລາວເດີພີ່ນ້ອງເດີ ຢູ່ທາງພາກໃຕ້ເນາະ ຢູ່ທາງແຂວງຈຳປາສັກ. ແຕ່ບ່າວເພັດຊິບໍ່ບອກບ້ານ ແລະ ຊິບໍ່ບອກເມືອງເນາະ ບອກແຕ່ແຂວງ ແຂວງນັ້ນຄືຈັງຫວັດປະເທດໄທ ອາດຊິກວ້າງຂວາງແດ່. ຊຶ່ງວ່າເຫດການນີ້ເກີດຂຶ້ນເມື່ອປີ 2556 ເນາະ ເປັນເລື່ອງລາວແປກໆໃນໝູ່ບ້ານແຫ່ງໜຶ່ງເນາະ ຊຶ່ງວ່າໃນໝູ່ບ້ານແຫ່ງນັ້ນ ມີຄົນຕາຍຕິດຕໍ່ກັນຫຼາຍຄົນ ພາຍໃນບໍ່ກີ່ເດືອນ ພາຍໃນບໍ່ເຖິງ 2 ເດືອນເນາະ ແລ້ວເຮັດໃຫ້ຊາວບ້ານທີ່ເຫຼືອນີ້ໄດ້ລວມໂຕກັນ ໄປເຊີນເອົາໝໍຜີ ຫຼືວ່າໝໍຜູ້ມີວິຊາອາຄົມທີ່ແກ່ກ້າວ່າຊັ້ນຊະ ມາໄລ່ມາປັດເປົ່າ. ຫຼັງຈາກທີ່ມາໄລ່ມາປັດເປົ່າໄດ້ບໍ່ກີ່ເດືອນ ໝໍຜີຜູ້ນັ້ນກໍໄດ້ຈາກໂລກນີ້ໄປ ຫຼືວ່າໄດ້ເສຍຊີວິດໄປເນາະ ແລະ ນີ້ກໍເຮັດໃຫ້ຊາວບ້ານເຊື່ອວ່າເປັນຜີແມ່ໝ້າຍເນາະ ເປັນຜີໃນຕຳນານຂອງລາວເຮົາ ເຊິ່ງວ່າຄົນສະໄໝກ່ອນນີ້ກໍຊິຮູ້ຈັກດີ ຊິຢ້ານ ຢ້ານຜີແມ່ໝ້າຍກໍຢ້ານພໍໆສ່ຳກັບຜີປອບພຸ້ນແຫຼະວະ ບາງທີກໍຢ້ານກວ່າເນາະ. ເລື່ອງລາວຂອງຜີແມ່ໝ້າຍນີ້ ຄັນໄດ້ຊ່າໄດ້ລືໃນໝູ່ບ້ານໃດນີ້ ກໍຄືຊິມີຄົນຕາຍຕິດຕໍ່ກັນຫຼາຍຕໍ່ຫຼາຍຄົນ ແລະ ນີ້ກໍເປັນອີກໜຶ່ງເລື່ອງລາວເນາະ ທີ່ວ່າໃນໝູ່ບ້ານແຫ່ງນັ້ນ ຕົກຄ່ຳຍາມແລງມາຈັ່ງຊີ້ ຜູ້ຄົນຊິບໍ່ກ້າອອກຈາກເຮືອນຈາກບ້ານເລີຍ ຊິກິນເຂົ້າແລ້ວກໍພາກັນນອນງຽບສະຫງັດໃນໝູ່ບ້ານແຫ່ງນັ້ນ. ປົກກະຕິ ຄັນເຫດການປົກກະຕິກໍຊິຄຶກຄື້ນເນາະ ຊິໄປກິນເຂົ້າເຮືອນຜູ້ນັ້ນຜູ້ນີ້ແດ່ ຫຼືວ່າໄປນັ່ງໂຕ້ລົມໂສກັນກັບຜູ້ເຖົ້າຜູ້ແກ່ຕາມສະໄໝແຕ່ກ່ອນແມ່ນບໍ່? ແຕ່ພໍໃນເຫດການບາດນີ້ມັນແປຜັນປ່ຽນໄປເນາະ ເຫດການບ້ານເມືອງບໍ່ສະຫງົບສຸກ ຕາມຮົ້ວຕາມສວນຂອງຄົນສະໄໝແຕ່ກ່ອນນີ້ ເປັນຮົ້ວໄມ້ໄຜ່ເນາະ ເປັນຮາວໄມ້ໄຜ່ສອງສາມຮາວພຸ້ນຕິ ກະຊິເອົາເສື້ອຜ້າສີແດງ ຫຼືວ່າເສື້ອສົ້ງສີແດງໄປພາດໄວ້ໃນໜ້າບ້ານ ຄວາມເຊື່ອເນາະ ເອົາຝ້າຍຜູກແຂນແດ່ ເອົາຫຍັງໄປພາດໄວ້ໃນຮົ້ວ ແລ້ວຂຽນປ້າຍບອກວ່າ ໝູ່ບ້ານນີ້ບໍ່ມີຜູ້ຊາຍ ເຮືອນຫຼັງນີ້ບໍ່ມີຜູ້ຊາຍ ແລ້ວຜູ້ຊາຍທີ່ເຫຼືອນີ້ເປັນພໍ່ລູກພໍ່ເມຍຈັ່ງຊີ້ ກໍຊິເອົາມາທາເລັບ ທາສີສົບ ທາຫຍັງກໍເອີ້ນ ລິບສະຕິກ ພາສາໄທເອີ້ນ ທາເລັບມື ທາລິບສະຕິກໃຫ້ເປັນຜູ້ຍິງນະ ແຕ່ງໂຕຄ້າຍໆເປັນຜູ້ຍິງເລີຍບ້ານເຮົາ. ເຊິ່ງວ່າເປັນຄວາມເຊື່ອວ່າຊິເຮັດໃຫ້ຜີແມ່ໝ້າຍນີ້ ມັນບໍ່ມາເອົາ ເພາະວ່າຜູ້ຊາຍຄົນນີ້ບໍ່ແມ່ນຜູ້ຊາຍແທ້ໆ ເປັນກະເທີຍ ເປັນຫຍັງໄປ ເປັນແບບບໍ່ແມ່ນຜູ້ຊາຍແທ້ໆນະ ເຊິ່ງມັນຊິໝາຍຫົວແຕ່ຜູ້ຊາຍ. ບາງຄົນກໍຊິເອົາປະຫຼັດຂິກມາທາແດງໆ ແຖວປາຍໆ ມັນກໍວາງໄວ້ແຖວທາງເຂົ້າບ້ານຈັ່ງຊີ້ ໜ້າຮົ້ວໜ້າສວນໝູ່ນີ້ເນາະ. ເຊິ່ງວ່າເຫດການນີ້ມັນກະເຮັດໃຫ້ຄົນເສຍຊີວິດໄປທັງເບິດນີ້ຫ້າລາຍເນາະ ຫ້າຄົນ. ເຊິ່ງວ່າຫ້າຄົນໄດ້ເຮັດໃຫ້ເຫດການບ້ານເມືອງມັນບໍ່ສະຫງົບສຸກ ຊາວບ້ານກໍຫວາດຜະຫວາກົວກັນໄປເບິດເນາະ. ຕົກກາງເວັນ ຕົກກາງຍາມແຈ້ງມາ ແຈ້ງຕາມາ ຈັ່ງມາຄຸຍມາໂຕ້ລົມກັນ ຈັ່ງເຫດການບ້ານເມືອງປົກກະຕິແມ່ນບໍ່? ແຕ່ພໍຕາເວັນຕົກດິນຍາມໃດນີ້ ເຫດການບ້ານເມືອງຊິງຽບສະຫງົບ ບໍ່ມີໃຜກ້າອອກຈາກເຮືອນສົ່ງສຽງດອກ ສົ່ງສຽງດັງ. ເປັນແບບນີ້ມາສັກພັກໜຶ່ງເນາະ ແລ້ວວ່າເກີດມີຄົນລົ້ມຕາຍນີ້ກໍຕາຍແບບຜິດທຳມະຊາດນະ. ປົກກະຕິຄັນຕາຍເຈັບຕາຍປ່ວຍກໍຊິບໍ່ວ່າກັນ ອັນນີ້ນອນໄຫຼຕາຍໄປກໍມີ ນອນຊື່ໆນີ້ໄຫຼຕາຍ. ຄົນແຂງຫອກແຂງແຮງຕາມປົກກະຕິ ບໍ່ວ່າຊິເປັນໄວລຸ້ນ ຫຼືວ່າຜູ້ເຖົ້າ ຜູ້ລູກຜູ້ເມຍເນາະ ນອນໄຫຼຕາຍທັງເບິດຫັ້ນຫ້າຄົນ. ສົມມຸດວ່າຄົນທີຫ້ານີ້ກຳລັງເອົາອອກປ່າໄປເຜົາຜີຢູ່ນີ້ ອີກຄົນໜຶ່ງຢູ່ບ້ານນີ້ນອນໄຫຼຕາຍອີກແລ້ວ. ເປັນແບບນີ້ ຈົນໃຫ້ຊາວບ້ານນີ້ມາຕຸ້ມມາໂຮມກັນຢູ່ວັດເນາະ ໃນໝູ່ບ້ານ ທັງພໍ່ໃຫຍ່ບ້ານ ທັງຜູ້ໃຫຍ່ບອກ ພໍ່ໃຫຍ່ບ້ານ ຄູບາອາຈານມາໂຕ້ມາລົມກັນ ຊິເອົາຈັ່ງໃດຈັ່ງຊີ້ຈັ່ງຊັ້ນຈັ່ງຊີ້ນະ. ຈັ່ງວ່າໄດ້ໄປຈ້າງໝໍຜີນັ້ນມາ ໝໍທຳນັ້ນມາ ມາປັດມາເປົ່າ. ແລ້ວໝໍທຳນັ້ນ ຫຼັງຈາກທີ່ເຮັດພິທີແລ້ວ ບໍ່ພໍຄາວກໍວ່າເສຍຊີວິດໄປຄືກັນເນາະ. ກະສຳລັບພີ່ນ້ອງ FC ຜູ້ໃດທີ່ວ່າທີ່ມັກຮັບຊົມຮັບຟັງຄລິບນີ້ ຫຼືວ່າມັກເລື່ອງລາວຂອງຄົນສະໄໝກ່ອນຂອງບ່າວເພັດທີ່ເລົ່າໃຫ້ຟັງນີ້ເນາະ ກໍຢາກໃຫ້ໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະ. ຄິດຊະວ່າບ່າວເພັດນີ້ມາເລົ່ານິທານໃຫ້ກ່ອນນອນ ຫຼືວ່າກ່ອມນອນກໍເປັນໄປໄດ້ເນາະ. ເລື່ອງລາວນີ້ກໍເກີດຂຶ້ນເມື່ອປີ 2556 ປີເນາະ 2556 ຊຶ່ງວ່າເກີດຂຶ້ນທີ່ໝູ່ບ້ານແຫ່ງໜຶ່ງຂອງພາກໃຕ້ຂອງລາວເນາະ ໃນເຂດຊົນນະບົດ ເຂດທຸລະກັນດານວ່າຊັ້ນຊະ. ຫົນທາງນີ້ຍັງເປັນທາງລູກລັງຢູ່. ຜູ້ທີ່ເອົາມາເລົ່າໃຫ້ບ່າວເພັດຟັງນີ້ກໍຄືຊິໃຊ້ຊື່ລາວວ່າ ຄຸນອິງເນາະ ຫຼືວ່ານ້ອງອິງວ່າຊັ້ນຊະ. ນ້ອງອິງນີ້ໄດ້ຮັບເລື່ອງລາວນີ້ມາຈາກພໍ່ກັບແມ່ເນາະ ເລົ່າສູ່ກັນຟັງ. ນີ້ແຫຼະ ມາເລົ່າໃຫ້ບ່າວເພັດຟັງທາງ WhatsApp ທາງສົ່ງມາທາງ Instagram ເນາະ. ບ່າວເພັດກໍເລີຍເລົ່າເລື່ອງນີ້ ເລົ່າກັບໂຕເອງນີ້ລະ ຟັງສອງສາມຮອບຈັ່ງຊິຈື່ເນາະ. ຈື່ແດ່ບໍ່ຈື່ແດ່ກໍຂໍໂທດຂໍອະໄພນຳເດີ. ຍ້ອນກັບໄປເມື່ອປີ 2556 ເນາະ ໃນໝູ່ບ້ານແຫ່ງໜຶ່ງຂອງຊົນນະບົດຂອງປະເທດລາວເຮົາ ທາງພາກໃຕ້ພຸ້ນລະ. ໝູ່ບ້ານແຫ່ງນັ້ນກະມີເຫດການແປກໆເກີດຂຶ້ນເນາະ ເຖິງວ່າມີເຫດໃຫ້ຄົນຕາຍນີ້ຕິດຕໍ່ກັນຫຼາຍຄົນ ພາຍໃນບໍ່ກີ່ເດືອນ ເຮັດໃຫ້ຊາວບ້ານນີ້ກະຜະຫວາກົວຢ້ານໄປເບິດເນາະ ຄິດວ່າເຫດການນີ້ມັນເປັນແປກໆ ຫຼືວ່າຜີແມ່ໝ້າຍມາເອົາຄົນບໍ? ເຊິ່ງວ່າຄວາມເຊື່ອໃນແຖບນັ້ນກະຄວາມເຊື່ອແຮງເນາະ ເຊື່ອວ່າຜີແມ່ໝ້າຍມາເອົາ ເອົາສະເພາະຜູ້ຊາຍປະມານນີ້ ຊິບໍ່ເອົາຜູ້ຍິງ. ເຊິ່ງຕາຍຕອນນັ້ນກະຕາຍຮອດສົບທີຫ້າເນາະ. ຫຼັງຈາກທີ່ເອົາສົບທີຫ້າອອກຈາກປ່າແລ້ວ ຊາວບ້ານກະມາໂຕ້ມາລົມກັນກັບຜູ້ໃຫຍ່ບ້ານ ກັບເຖົ້າແກ່ໃນບ້ານເນາະ ຫາທາງອອກຮ່ວມກັນ ວ່າຊິເອົາຈັ່ງໃດຕໍ່. ກໍເລີຍໂຕ້ລົມກັນວ່າ ໄດ້ຜົນສະຫຼຸບວ່າ ຊິລ້າງປ່າຊ້າວ່າຊັ້ນ ຊິເຮັດພິທີກຳລ້າງປ່າຊ້າ ກໍຄືປັດເປົ່າສິ່ງບໍ່ດີອອກຈາກໝູ່ບ້ານ ຜີ ທີ່ວ່າເປັນຜີ ຜີແມ່ໝ້າຍ ມັນຫຍັງ ມັນເຂົ້າມາທາງປ່າຊ້າ ເຮັດໃຫ້ປ່າຊ້າແຕກປະມານນີ້. ແລ້ວມັນເຂົ້າມາທາງຫຼັງບ້ານປະມານນີ້ເນາະ ຄວາມເຊື່ອຂອງຄົນສະໄໝກ່ອນ. ເຊິ່ງວ່າປ່າຊ້ານີ້ກະປ່າຊ້າຫຼາຍສິບປີເນາະ ຕັ້ງແຕ່ສ້າງປ່າຊ້າມານີ້ກະບໍ່ເຄີຍເຮັດພິທີກຳລ້າງປ່າຊ້າຈັກເທື່ອ. ປ່າຊ້ານີ້ຊິຫ່າງອອກຈາກວັດນີ້ປະມານ 2-3 ກິໂລເນາະ ໄປທາງຫຼັງໝູ່ບ້ານ. ເຊິ່ງວ່າເປັນປ່າຊ້າເກົ່າແກ່ທີ່ສຸດ ປະມານ 60-70 ປີພຸ້ນນະ ຫຼາຍຊົ່ວຄົນເນາະ. ໃນປ່າຊ້າມັນຊິເປັນດົງເນາະ ດົງໝາກຢາງ ດົງໝາກຜີພວນໝູ່ນີ້ເນາະ ບ້ານເຮົາເອີ້ນ. ແລ້ວໃນປ່າຊ້າຊິເປັນໜອງ ໜອງກາງປ່າຊ້າເຂົາເອີ້ນ. ແລ້ວເຂົ້າໄປໃນປ່າຊ້າເລິກໆນີ້ ມັນຊິເປັນເມນເນາະ ເປັນເມນເຜົາກາງແຈ້ງເຂົາເອີ້ນ. ເຂົາເອີ້ນຕະກອນ ເອີ້ນຕະກອນເຜົາກາງແຈ້ງປະມານນີ້ລະ. ແລ້ວຂ້າງໆເມນຊິເປັນສາລາເນາະ ໃຫ້ຄົນພັກຄົນຫຍັງ ແລ້ວມີຫ້ອງນ້ຳຫ້ອງໜຶ່ງຢູ່ຫຼັງສາລານັ້ນ. ຂີ່ລົດເຂົ້າໄປເຖິງກໍຊິຮອດສາລາຢູ່ຂວາມື ເມນຢູ່ຕົງກາງເດີ່ນ ຕົງກາງໂລ່ງກວ້າງໆນີ້. ຄັນວ່າຍ່າງໄປກໍ 2-3 ກິໂລກໍເມື່ອຍຢູ່ເດ້ພີ່ນ້ອງ. ແລ້ວໄລ່ຮອດມື້ຮອດຍາມແລ້ວວ່າຊິລ້າງປ່າຊ້າມື້ນັ້ນມື້ນີ້ແມ່ນບໍ່? ທາງຜູ້ໃຫຍ່ບ້ານກໍກະກຽມຂອງ ສິ່ງຂອງຕ່າງໆ ກໍບອກຊາວບ້ານລະແວກໃກ້ຄຽງ ແລ້ວເຮັດໃຫ້ຜູ້ໃຫຍ່ບ້ານນີ້ໄປນິມົນເອົາພະມາເບິດ ບໍ່ວ່າຊິເປັນວັດນ້ອຍວັດໃຫຍ່ເນາະ ນິມົນມາເພື່ອຊິມາເຮັດພິທີກຳນີ້ທັງເບິດນັ້ນ 108 ອົງເນາະ 108 ອົງ ໄປເບິດທົ່ວເມືອງທົ່ວແຂວງພຸ້ນລະ ໃຫ້ຄົບ 108 ອົງ ກໍເລີຍມານິມົນມາ ແລ້ວກໍນິມົນເອົາໝໍທຳມາອີກອົງໜຶ່ງເນາະ ເອີ້ນວ່າຜູ້ໜຶ່ງເນາະ ໝໍທຳ ເຊິ່ງວ່າໝໍທຳແກ່ກ້າໃນໝູ່ບ້ານນີ້ລະ ເອີ້ນຊາວບ້ານມາທຳພິທີກັນ ຫຸ້ມເຕັມເບິດລະ ປ່າຊ້າເຕັມເບິດເມນລະ ກໍເລີຍຕັກເອົາຂີ້ເຖົ້າ ຫຼືວ່າເປັນພວກເສດ ພວກຕະກອນຫຍັງຕ່າງໆ ແມ່ນບໍ່ ທີ່ເຂົາເຜົາໃນໃຕ້ເມນນະ ຕັກສວນອອກມາ ສວນອອກມາກໍມີພວກເສດຟັນແດ່ ເສດແຂ້ວ ເສດແຫວນ ບາງທີກໍແຫວນເດດ ແຫວນຫຍັງນີ້ເກົ່າໆ ແມ່ນບໍ່ ທີ່ມັນເຜົາບໍ່ໄໝ້ນະ ກໍຕັກເອົາມາໃສ່ກະສອບ ຕັກເອົາມາໃສ່ຖາດໃສ່ຫຍັງແມ່ນບໍ່ ເພື່ອຊິໄປທຳພິທີກຳ ເພາະວ່າພວກແຂ້ວ ພວກກະໂຫຼກຕ່າງໆ ຊິ້ນສ່ວນຕ່າງໆ ມັນເຜົາບໍ່ໄໝ້ກໍມີ ມັນກໍບໍ່ແປກວ່າຫຍັງດອກເນາະ ແຕ່ສິ່ງທີ່ມັນແປກກໍຄື ຕັກໄປຕັກມາໄປເຫັນຜ້າຍັນສີແດງເນາະ ຢູ່ໃຕ້ເມນນັ້ນລະ ເຫັນຜ້າຍັນສີແດງແລ້ວ ຈຶ່ງວ່າມັນແປກ ແລ້ວກໍຕັກໄປອີກ ໄປເຫັນໝໍ້ໄຫເກົ່າໆເນາະ ທີ່ວ່າລົງອັກຂະລະຍັນອີ່ຫຍັງນີ້ ແລະໃນໝໍ້ນັ້ນຊິມີຮູບພະພຸດທະຮູບເນາະ ພະພຸດທະຮູບແບບແປກຕາແຮງ ເປັນແບບລັກສະນະແປກໆເນາະ ອົງນ້ອຍໆ ຕັກອອກມາເປັນຫຸ່ນພະຍົນ ຫຸ່ນຫຍັງຕັກອອກມາ ໂອ້ຍ ເຖິງວ່າຊາວບ້ານເຂົາຂົນລຸກຂົນອັນນີ້ກັນເບິດນະວ່າ ໃນໃຕ້ເມນຄືຊິເປັນແນວນີ້ວ່າ ປົກກະຕິນັ້ນຜູ້ໃດຊິມາໃສ່ແບບນີ້ນະ ປົກກະຕິກໍເປັນກະໂຫຼກ ເສດເຖົ້າກະໂຫຼກຫຍັງທຸລີຕາມປົກກະຕິແມ່ນບໍ່ ຕັກອອກມາຫຼາຍເຕີບເລີຍເວີຍ ທາງຜູ້ໃຫຍ່ບ້ານ ທາງໝໍທຳຫຍັງ ເຂົາກໍແບ່ງອອກ ແບ່ງເປັນສາມກອງໃຫຍ່ໆແມ່ນບໍ່ ເພື່ອຈະເອົານ້ຳມົນນ້ຳຫຍັງມາລົດນີ້ ຫຼັງຈາກຕັກອອກເສັດແລ້ວກໍສີດນ້ຳສີດຫຍັງລ້າງປົກກະຕິ ແລ້ວທາງໝໍທຳນີ້ກໍເລີຍເຮັດນ້ຳມົນຂຶ້ນມາ ແລ້ວກໍມາລາດທີ່ວ່າສິ່ງຂອງອັບປະມົງຄົນຫຍັງຕ່າງໆນີ້ ລາດໃນຂ້າງໆນີ້ ແລ້ວຊາວບ້ານນະມານັ່ງຫຸ້ມເບິດ ນັ່ງວົງກົມກວ້າງເບິດທີບ ຊາວບ້ານຫຼາຍສິບຄົນ 60-70 ຄົນພຸ້ນລະ ກໍເລີຍພະນົມມືສວດເນາະ ພະເຮັດມາເຮັດກໍສວດ ສວດນີ້ກໍເປັນບົດສວດ ບົດສວດອະພິທຳເນາະ ທີ່ວ່າກຸສະລາທຳມາຫຍັງນີ້ລະ ສວດສົ່ງວິນຍານເຂົາເອີ້ນ. ພໍແຕ່ກຳລັງເລີ່ມສວດໄປໄດ້ສັກພັກໜຶ່ງ ນ້ອງອິງນີ້ລາວກໍນັ່ງຢູ່ຂ້າງໆແມ່ລາວ ແມ່ລາວຍັງນັ່ງຢູ່ຂ້າງຫຼັງເນາະ ກໍໄປພະນົມມືນົບຕາມປົກກະຕິ ເພາະວ່າຄູບາຍັງກໍສວດ ຊ່ວງນັ້ນເປັນເວລາບ່າຍ 3 ສວດໄປສັກພັກໜຶ່ງ ໄດ້ຍິນສຽງຜູ້ຍິງ ເໝືອນຄານມາຈາກດ້ານຫຼັງ ດ້ານຫຼັງຂອງແມ່ລາວ ແຫວກໆຄົນເຂົ້າມາ ມານັ່ງຂ້າງໆແມ່ລາວ. ນ້ອງອິງລາວກໍຮູ້ສຶກໂຕ ລາວກໍໄດ້ຫັນໄປຂ້າງຫຼັງ ເຫັນວ່າເປັນນ້າສາວເນາະ ລາວຊື່ວ່ານ້າສາວ ເປັນຜູ້ຍິງໄວກາງຄົນນີ້ລະ ເຊິ່ງວ່າໝູ່ບ້ານຂ້າງໆ ມາຫາແມ່ລາວ ມານັ່ງກະຊິບເວົ້າກັບແມ່ລາວ ລາວກໍໄດ້ຍິນ ລາວວ່າ ແມ່ລາວກໍເລີຍຖາມວ່າ ເອົາ ນ້າສາວ ໄປຈັ່ງໃດມາຈັ່ງໃດ ຄືໄດ້ມານີ້ ວ່າຊັ້ນ. ມາເຮັດພິທີລ້າງປ່າຊ້ານຳເຂົາບໍ່? ລາວກໍຖາມນະ ເພາະວ່າເປັນຄົນໝູ່ບ້ານອື່ນ. ທາງແມ່ລາວກໍ ທາງນ້າສາວກໍເລີຍຕອບວ່າ ບໍ່ ຂ້ອຍນີ້ ຂ້ອຍມາເຊົ່ານາພໍ່ໃຫຍ່ທຽນນີ້ ຂ້າງໆຫຼັງປ່າຊ້ານີ້ ຂ້ອຍມາເຮັດນາປີແລກ ວ່າຊັ້ນ. ຂ້ອຍໄດ້ຍິນສຽງຄົນເວົ້າ ຄົນຫຍັງໂສກັນສຽງດັງ ຂ້ອຍເລີຍເຂົ້າມາເບິ່ງ ກໍເລີຍມາເຫັນວ່າເຂົາເຮັດພິທີກຳ ຂ້ອຍເລີຍຊິເຂົ້າມາເຮັດນຳ ປະມານນີ້ ມາໄຫວ້ມາຫຍັງນຳນີ້ລະ. ຫຼັງຈາກນັ້ນກໍໄດ້ພະນົມມືປົກກະຕິເນາະ ຕາມປົກກະຕິ. ພໍສວດໄປໄດ້ສັກພັກໜຶ່ງແມ່ນບໍ່, ໝໍທຳນັ້ນກໍເລີຍເອົານ້ຳມົນນີ້ມາລາດໃນກອງທີ່ວ່າພວກມີເສດຜ້າຍັນຜ້າຫຍັງສາມສີ່ກອງນະ ມາລາດ ແລ້ວກໍສາດນ້ຳມົນໄປທົ່ວທີບທົ່ວແດນເນາະ, ສາດໄປໃສ່ຄົນ ຜູ້ຄົນທີ່ມາອັນນີ້ເນາະ. ຄູບານີ້ກໍເລີ່ມສວດ ຍຳໆໆເຂົາເນາະ, ສວດແບບແຮງໆເຂົາ. ທ້ອງຟ້ານີ້ກໍໄດ້ ຈາກປົກກະຕິທ້ອງຟ້ານີ້ແຈ້ງຈ່າງປ່າງ ບ່າຍ 3 ບ່າຍ 4 ເນາະ, ເໝືອນຄຶ້ມຝົນຄຶ້ມລົງຄຶ້ມມາ ເຮັດໃຫ້ຄວາມມືດປົກຄຸມໜ້ອຍໜຶ່ງເນາະ. ພໍດີວ່ານ້າສາວທີ່ວ່ານັ່ງຂ້າງໆແມ່ທີ່ວ່າອັນນີ້ນະ ໂຕສັ່ນຂຶ້ນ ຮ້ອງກຣີດຂຶ້ນເນາະວ່າ ມັນມາແລ້ວ ມັນມາແລ້ວ ຫຍັງປະມານນີ້ເນາະ, ເວົ້າເປັນພາສາລາວ. ມັນມາແລ້ວແມ່ ມັນມາແລ້ວ. ສັ່ນແຂນແມ່ຂອງນ້ອງອິງນີ້ນະ, ກອດແມ່ນ້ອງອິງນີ້ ມັນມາແລ້ວ. ສາວ ສາວ ໃຈເຢັນໆ ແມ່ລາວກໍອັນນີ້ນະ ສາວ ສາວ ພະຍຸມເອົາສາວ ກອດເອົາສາວເນາະ, ຢ້ານສາວແລ່ນໄປທົ່ວທີບທົ່ວແດນເນາະ. ສາວນີ້ເຮັດຢ້ານແບບຕົກໃຈແບບຈົນສັ່ນໝົດແລ້ວ. ລາວກໍເລີຍຖາມວ່າ ເປັນຫຍັງ ເປັນຫຍັງ ມັນມາແລ້ວພຸ້ນ ມັນຫຍັງຊີ້ໄປທົ່ວທີບທົ່ວແດນເນາະ, ເຫັນວ່າມັນລອຍໄປຫຍັງພຸ້ນນະ. ສິ່ງທີ່ນ້າສາວເຫັນນີ້ ວ່າເປັນຜີເນາະ ເປັນຜີມາແຕ່ເມືອທີບ ຫຸ້ມບໍລິເວນນັ້ນນະ ທັງລອຍທັງຫຍັງໃນໜ້າຕາຂາດກິດໝູ່ນີ້. ພໍດີຫຼັງຈາກທີ່ສາວຮ້ອງຢູ່ນັ້ນ ແບບຄົນສະຕິຄຸ້ມຄັ່ງຫັ້ນນະ ແມ່ນີ້ກໍພະຍາຍາມຈັບມືເອົາສາວນັ້ນພະນົມມືຕໍ່ ເພື່ອຈະໃຫ້ເສັດພິທີກ່ອນ. ພໍດີດວງຕາທີ່ວ່າລາວສວດ ລາວແນມມາເຫັນພໍດີ ລາວເລີຍບອກວ່າ ເອີຍ ຢ່າໄປຈັບມັນ ຢ່າໄປຈັບພີ່ສາວມັນ ປ່ອຍມັນໄວ້ນະ ດຽວມັນກໍສະຫງົບສະຕິອາລົມໄດ້ດອກ ບອກແມ່ຂອງນ້ອງອິງ. ລາວກໍເລີຍປ່ອຍ ລາວກໍເລີຍໃຫ້ນ້າສາວນີ້ຢູ່ຜູ້ດຽວນະ ນັ່ງຂ້າງໆ ສັ່ນແບບຢ້ານ ຄົນກົ້ມໜ້າກົ້ມຕາແມ່ນບໍ່? ຊາວບ້ານໃນແຖວຂ້າງໆ ເຂົາກໍຢ້ານ ເຂົາກໍຮຸບຕ້ອມມາໂຮມໃສ່ກັນ ນັ່ງໃກ້ໆກັນແນວບັດນີ້ ເຂົາຢ້ານຄືກັນ. ພໍແຕ່ສວດໄປໄດ້ປະມານ 10 ກວ່ານາທີເນາະ ນ້າສາວກໍໄດ້ສະຕິຂຶ້ນມາຄືນ ເຊົາສັ່ນເຊົາຢ້ານແລ້ວ ກໍໄດ້ພະນົມມືຂຶ້ນມານົບຕາມປົກກະຕິ. ກໍຈົນເຮັດພິທີເສັດສົມບູນນັ້ນລະ ຈົນວ່າສວດເສັດຮຽບຮ້ອຍແລ້ວ ຊາວບ້ານເຂົາກໍໄດ້ມາຖາມ ຖາມທາງສາວວ່າ ເມື່ອກີ້ສາວເປັນຫຍັງ ເຫັນເຫດການຫຍັງ ຄືວ່າຕື່ນຕົກໃຈຄັກແທ້ ຫຍັງປະມານນີ້ເນາະ. ເຂົາກໍວ່າຜີເຂົ້າຜີຫຍັງບໍ່ ຄົນບ້ານເຮົາແມ່ນບໍ່? ເຂົາກໍມາຖາມກັນ ສາວກໍເລີຍຕອບວ່າ ລະຫວ່າງທີ່ສວດຢູ່ນັ້ນນັ້ນ ເຫັນຈັກຜູ້ຄົນມາແຕ່ໃສເຕັມເບິດທີບ ຄືຈັ່ງບໍ່ແມ່ນຄົນບ້ານເຮົານີ້ແຫຼະວ່າຊັ້ນ. ເຫັນໜ້າຕາກໍບໍ່ຊັດເຈນ ເຫັນໜ້າຂາດໜ້າກິດ ລັກສະນະຜີນະ ເວົ້າງ່າຍໆ ເລືອດອາບເລືອດຫຍັງແດ່ ລອຍນຳທ້ອງຟ້າກໍມີວ່າຊັ້ນ ໂຕດຳໆ ໂອ້ຍ ແບບຈົນທີ່ຢູ່ບໍ່ເປັນພຸ້ນລະ. ສາວກໍເລົ່າໃຫ້ຟັງ ຊາວບ້ານເຂົາກໍເລີ່ມຢ້ານເລີ່ມຫຍັງແດ່ເນາະ ກໍເລີຍໄປເຮັດພິທີກຳນີ້ຮຽບຮ້ອຍແລ້ວ ລາວກໍເອົາເສດກະດູກນີ້ແມ່ນບໍ່ ທາງໝໍທຳນີ້ເອົາເສດກະດູກນີ້ໄປໂລຍຕາມຕົ້ນໄມ້ລອບໆແຖວຫັ້ນ ແຖວປ່າຊ້າແຖວຫຍັງ ເພື່ອວ່າກະຈາຍກັນຫຍັງນະ ແບບສິ່ງຂອງທີ່ວ່າອັນນີ້ກໍເຜົາໄຟ ເຜົາໄຟ ລັກສະນະເຜົາໄຟເສັດຮຽບຮ້ອຍແລ້ວ ກໍຊິມີພິທີກຳສຸດທ້າຍບັດນີ້ ເຮັດແບບວ່າປັດເປົ່າເພື່ອສວດສົ່ງວິນຍານຂຶ້ນເທິງສະຫວັນ. ເຂົາກໍຊິໄດ້ຈູດບັ້ງໄຟແມ່ນບໍ່? ຈູດບັ້ງໄຟຕາໄລບໍ່ ເຂົາເອີ້ນ ສີ່ມຸມ. ບັ້ງໄຟຕາໄລນີ້ຄືຄົນທີ່ຈູດນີ້ ເຂົາກໍແບ່ງກັນເນາະ ສີ່ຄົນນີ້ເປັນພະຍາບານແດ່ ລູກຫຼານແດ່ ຫຍັງ ຈູດກັນໄປ. ອີກຫວ່າງໜຶ່ງນີ້ເປັນຂອງໝໍທຳ ເຂົາກໍສົ່ງສັນຍານວ່າ ຈູດພ້ອມກັນເດີ ຈັ່ງຊີ້. ບັ້ງໄຟກໍຊິດັງຈີດປັ້ງ ໄຟກໍຊັດຂຶ້ນເທິງຟ້າແມ່ນບໍ່? ເພື່ອວ່າສວດສົ່ງວິນຍານນະໄປສູ່ສຸຄະຕິ ແລ້ວກໍຊິເປັນອັນເສັດພິທີ. ພໍແຕ່ສົ່ງສັນຍານວ່າຈູດເດີວ່າຊັ້ນ ຈູດປຶບໆໆ ຈູດບັ້ງໄຟມັນກໍຈີດໄປສາມທາງ ທີ່ເທິງຟ້າແຕກປັ້ງ ປັ້ງ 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 ສາມທາງແມ່ນບໍ່? ພັດຂອງພວກໝໍທຳນີ້ ຈູດຈັ່ງໃດກໍບໍ່ຕິດ ບັ້ງໄຟນີ້ບໍ່ໄປ ແນ່ ໝໍທຳກໍໄດ້ກັງວົນໃຈແລ້ວວ່າ ພິທີນີ້ເປັນລາງແປກໆແທ້ ຄິດໃນໃຈ. ພິທີນີ້ກໍເສັດສົມບູນໄປຢູ່ ແຕ່ວ່າມັນແບບບໍ່ 100% ນະ. ປົກກະຕິມັນຕ້ອງຈູດຄົບທັງສີ່ທາງ ອັນນີ້ຂຶ້ນໄປແຕ່ສາມທາງ ຍັງຂອງໝໍທຳນີ້ບໍ່ໄປ. ກໍເລີຍແບບບອກວ່າເສັດພິທີແລ້ວລະ ບັ້ງໄຟມັນບໍ່ດີ ບໍ່ຫຍັງກໍວ່າກັນໄປເນາະ. ເຖິງໝໍທຳນີ້ກໍກັງວົນໃຈຢູ່ ກໍເລີຍພາກັນເກັບຂອງເກັບສິ່ງກັບໝູ່ບ້ານໄປ. ແລ້ວເຫດການນີ້ກໍຜ່ານໄປລາວໆເກືອບ 2 ເດືອນ ຄົນຕາຍນັ້ນກໍບໍ່ມີ. ແຕ່ຕົກມາ 2 ເດືອນກວ່າໆນີ້ ກໍມີຄົນໃນໝູ່ບ້ານຕາຍອີກ ຊື່ພໍ່ໃຫຍ່ຈຽກເນາະ. ລັກສະນະການຕາຍນີ້ກະແບບດຽວກັບສົບທີຫ້າເລີຍ ສົບທີຫ້າທີ່ວ່າຕາຍໄປລ່າສຸດນະ 2 ເດືອນກ່ອນນະ ນອນໄຫຼຕາຍຊື່ໆໄປ ຄົນແຂງແຮງນີ້ລະ. ແລ້ວຫຼັງຈາກທີ່ພໍ່ໃຫຍ່ຈຽກຕາຍນີ້ກະເອົາອອກໄປປ່າຕາມປົກກະຕິແມ່ນບໍ່? ແມ່ຂອງອິງນີ້ລາວກໍໄປເຜົາສົບເຜົາຜີໃນປ່າຄືກັນ ປ່າຊ້າໝ່ອງເກົ່ານີ້ລະ. ລາວກໍນັ່ງຂ້າງໆກັບໝໍທຳ ລະຫວ່າງທີ່ຄູບາອາຈານສວດແລ້ວກໍເຜົາໄປຢູ່ນັ້ນ ໝໍທຳນີ້ສົນທະນາກັບແມ່ລາວ ຄ່າວໆເນາະ ທີ່ລາວໄດ້ຍິນວ່າ ເໝືອນເວົ້າຕິດຕະຫຼົກນັ້ນນະວ່າ ມື້ຄືນກ່ອນນີ້ ກ່ອນຊິເອົາບັກຈຽກມັນອອກປ່ານີ້ ຝັນວ່າບັກຈຽກມັນມາຫາຂ້ອຍ ມັນວ່າ ມັນມາຢືນຢູ່ຂ້າງຕຽງຂ້ອຍ ແລ້ວມັນບອກວ່າ ໝໍທຳເອີຍ ເຈົ້າຢ່າໄປເຜົາ ຜົາງານສົບຂ້ອຍເດີ ວ່າຊັ້ນ. ຄັນເຈົ້າໄປເຜົາງານສົບຂ້ອຍນີ້ ຂ້ອຍຊິເອົາເຈົ້າໄປນຳ ວ່າຊັ້ນ. ເປັນລາຍຕໍ່ໄປປະມານນີ້ລະ ບອກໝໍທຳຈັ່ງຊີ້. ໝໍທຳລາວກໍເວົ້າແດ່ຫົວແດ່ເນາະ ແນວຄົນມີວິຊາມັນກໍບໍ່ເຊື່ອເລື່ອງນີ້ແດ່. ມາເວົ້າໃຫ້ແມ່ໃຫຍ່ ແມ່ຂອງອີງຟັງນີ້ ແມ່ອີງລາວກໍວ່າ ເອົ້າ ເຈົ້າບໍ່ຢ້ານບໍ່ ວ່າຊັ້ນ. ເຈົ້າມາເຜົາງານສົບລາວນີ້ ເຈົ້າມາເຜົາສົບລາວນີ້. ໂອ້ຍ ຂ້ອຍບໍ່ຢ້ານດອກແມ່ເອີຍ ເພິ່ນວ່າ ຂ້ອຍກໍມີຂອງດີຮັກສົມຮັກສາຢູ່ ເພິ່ນວ່າ ຂ້ອຍກໍເປັນໝໍທຳເນາະ ເພິ່ນວ່າ ແຕ່ພໍມີວິຊາຢູ່ ຕ້ອງບອກລາວຈັ່ງຊີ້ລະ. ຫຼັງຈາກນັ້ນກໍແຍກຍ້າຍໄປເຮັດວຽກງານການເຮືອນຕາມປົກກະຕິ ບອກຂອງໃຜຂອງມັນ. ພໍຕົກມາແລງຄືນຖັດໄປ ມີຄົນເສຍຊີວິດອີກສອງຄົນໃນຄືນນັ້ນ. ເຊິ່ງວ່າອີກສົບໜຶ່ງນີ້ເປັນສົບຂອງນາຍບ້ານເນາະ ເປັນຜູ້ໃຫຍ່ບ້ານ ເຮັດໃຫ້ຄົນນີ້ ໂອ້ຍ ແບບຢ້ານ ກັບມາຢ້ານຄືນຄືເກົ່າແຫຼະ. ຈາກປົກກະຕິວ່າເຫດການນີ້ສະຫງົບສຸກ ໄປໄຕ່ກົບໄຕ່ຂຽດກາງຄືນແມ່ນບໍ່? ພໍເຫດການມາເປັນຈັ່ງຊີ້ອີກສອງຄົນ ທັງໝົດເປັນແປດສົບແລ້ວ. ກໍພໍດີຢ້ານ ບໍ່ກ້າອອກຈາກເຮືອນຄືເກົ່າອີກແລ້ວ. ຕາມປົກກະຕິວ່າຕົກຄ່ຳຍາມແລງມາກໍໄປໂຊກິນເຫຼົ້າກິນເຂົ້າເຮືອນໝູ່ເຮືອນກອງ. ເຫດການມັນກັບຍ້ອນກັບໄປເມື່ອຕອນແລກໆຄືເກົ່າອີກ ແບບວ່າບໍ່ກ້າອອກຈາກເຮືອນ. ຕົກກາງເວັນມາຈັ່ງກ້າຍ່າງໄປຫາແນວຢາກແນວກິນຈັ່ງຊີ້. ຕົກກາງຄືນມັນງຽບເບິດໃນໝູ່ບ້ານ. ໄຟຟ້າກໍບໍ່ມີ ມີແຕ່ໄຟຕະກຽງ ແຕ່ສະໄໝແຕ່ກ່ອນ. ກໍເຮັດໃຫ້ຊາວບ້ານເຂົາຢ້ານນີ້ແຫຼະ ບັດນີ້ ໂອ້ຍ ກໍເລີຍເອົາໝໍສົບຂອງພະຍາບານອອກໄປປ່າແລ້ວ ຕາມປົກກະຕິແມ່ນບໍ່? ຜ່ານມາອີກສອງສາມມື້ ມີລູກຊາຍຂອງໝໍທຳນີ້ ປັ່ນຈັກກະຍານມາ ມາເອີ້ນພໍ່ຂອງນ້ອງອີງນີ້ວ່າ ພໍ່ໃຫຍ່ ພໍ່ໃຫຍ່ ໄປເບິ່ງພໍ່ຂອງຂ້ອຍແດ່ ວ່າຊັ້ນ ພໍ່ຂ້ອຍຕົກນ້ຳຢູ່ໜອງສາ ວ່າຊັ້ນ. ທາງພໍ່ອີງກັບອີງກຳລັງກິນເຂົ້າຢູ່ ທັງພໍ່ທັງແມ່ເນາະ ກໍເລີຍຖິ້ມພາເຂົ້າແລ່ນໄປ ໄປເຮືອນເພິ່ນພຸ້ນ ໄປຫຼັງສວນເນາະ ໄປໜອງສາເພິ່ນນະ. ພໍແຕ່ໄປຮອດແລ້ວກໍເຫັນຊາວບ້ານເຂົາຢືນຫຸ້ມເບິດທີ່ແຖວນັ້ນ ບໍ່ແມ່ນເປັນຜູ້ຊາຍຜູ້ຍິງເຕັມເບິດທີ່ ໄປເບິ່ງລາວນະ. ໄປເບິ່ງກໍບໍ່ເຫັນລາວ ລາວຢູ່ ເຂົາວ່າລາວຢູ່ໃນນ້ຳວ່າຊັ້ນ ລາວຈົມນ້ຳຢູ່ ຜູ້ຊາຍສອງສາມຄົນກໍລົງໄປງົມຫາຢູ່. ເຊິ່ງວ່າໜອງນ້ຳຂອງເພິ່ນນີ້ເປັນໜອງສາເລິກເນາະ ມີຜັກຕົບຊະວາ ມີຜັກອີ່ຫຍັງເຕັມ ຜັກກະເສດນີ້ເນາະ. ຊາວບ້ານເຂົາກໍໄດ້ເລີກເອົາຜັກກະເສດນີ້ຂຶ້ນມາແມ່ນບໍ່ ໄປຫາໄມ້ຫາຫຍັງມາງັດຂຶ້ນ ງັດຜັກກະເສດ ຮື້ຂຶ້ນມາ ງົມຫາກັນຄັກແນ່. ງົມຫາກັນເປັນລາວໆເກືອບຊົ່ວໂມງ 2 ຊົ່ວໂມງ ຈັ່ງເຫັນ. ເຫັນລັກສະນະຂອງເພິ່ນນີ້ ລັກສະນະຂອງໝໍທຳນີ້ ຊິນອນຊື່ຕົງ ຕານີ້ເບີກໂພງເບີກກວ້າງເນາະ ແບບລັກສະນະຄົນຕົກໃຈ ຫຼືວ່າຕື່ນຫຍັງຈັກຢ່າງນີ້ນະ. ແລ້ວໃນມືໃນໂຕໃນແຂນນີ້ ເປັນເຄືອແບບເຄືອຜັກກະເສດນີ້ ພັນໂຕເຕັມ ຜັກຕົບຊະວານີ້ມັດໂຕເໝືອນມັດນະ ຄ້າຍໆແບບລັກສະນະຄືເຊືອກ ມັດຫຸ້ມໂຕເຮົາໃຫ້ຕີງໂຕບໍ່ໄດ້ນະ. ເຊິ່ງບາງຄົນກໍຄົນໃຫຍ່ເນາະ ຄົນຮ່າງໃຫຍ່ແບບລອຍນ້ຳກໍເປັນ ວ່າຍນ້ຳກໍເປັນນະ ຕິດຢູ່ພື້ນນ້ຳພຸ້ນ ຢູ່ໃນກໍໄອ້ເຫງົ້າໄມ້ເອີ້ນ. ເຊິ່ງວ່າເຫດການກ່ອນເພິ່ນຊິເສຍນີ້ກໍຄື ພໍ່ໃຫຍ່ໝໍທຳນີ້ ລາວຫັ້ນຊິມັກມາເບິ່ງໄມ້ລາວ ມາເບິ່ງສວນລາວທຸກໆວັນອາທິດ ຍາມແລງ ຍາມທ່ຽງ ຊິຊວນລູກຊວນເມຍມາເບິ່ງເນາະ. ເຊິ່ງວ່າຄົນສະໄໝກ່ອນເຂົາເຮັດບ້ານເຮັດເຮືອນນີ້ ເຂົາຊິເລື່ອຍໄມ້ ເປັນໄມ້ເສັ້ນໄມ້ແປ້ນຫຍັງມາໄວ້ນີ້ ເຂົາຊິບໍ່ເຮັດເຮືອນປັບໂລດ ເຂົາຊິເອົາໄປແຊ່ນ້ຳ ເພື່ອວ່າກັນມອດກັນມະແລງ ແມງໄມ້ຫຍັງມັນເຈາະເນາະ ໃຫ້ມັນບໍ່ເຈາະປະມານນີ້ ແຊ່ໄວ້ເປັນເດືອນເປັນປີພຸ້ນລະ. ເຊິ່ງວ່າເຫດການນີ້ພໍ່ໃຫຍ່ໝໍທຳນັ້ນ ລາວກໍເອົາໄປແຊ່ຕາມປົກກະຕິລາວ ໄປແຊ່ໃນນ້ຳເພື່ອວ່າກັນມອດກັນແມງປົກກະຕິແມ່ນບໍ່. ແລ້ວລາວກໍຊິມາເບິ່ງທຸກໆວັນອາທິດກັບລູກກັບເມຍລາວ. ມາມື້ນັ້ນລາວກໍມາເບິ່ງ ລາວກໍມຸດລົງໄປວ່າຊິເອົາໄມ້ບາງສ່ວນນີ້ໄປເຮັດເຮືອນເຮັດລົກໄກ່ວ່າຊັ້ນຊະ. ລາວກໍມຸດລົງໄປ ໄປເອົາຂຶ້ນມາສອງສາມອັນ ມຸດຢູ່ນັ້ນຫົກເຈັດລອບ ແປດເກົ້າລອບ. ເພາະວ່າລອບສຸດທ້າຍນະ ມຸດລົງໄປປຸບ 2 ນາທີ 3 ນາທີ ນາທີໜຶ່ງບໍ່ຂຶ້ນມາ. ລູກນີ້ກໍຕົກໃຈ ລູກຊາຍນີ້ ເຊິ່ງວ່ານ້ອງບາດເນາະ ແມ່ ແມ່ ພໍ່ຄືບໍ່ທັນຂຶ້ນມາຈັກເທື່ອນີ້ ວ່າຊັ້ນ ເຫິງແລ້ວເດ້ ວ່າຊັ້ນ. ແມ່ກໍບໍ່ໄດ້ເອະໃຈ ແມ່ກໍເລີຍບອກວ່າ ໂອ້ຍ ພໍ່ມຶງວ່າຍນ້ຳເກັ່ງຊິຕາຍ ວ່າຊັ້ນ ລາວບໍ່ເປັນຫຍັງດອກ ວ່າຊັ້ນ ລອຍນ້ຳເກັ່ງຄືຫຍັງນີ້ ວ່າຊັ້ນ. ລູກນະກໍຍັງບໍ່ທັນເອະໃຈປານໃດເນາະ ຍັງແບບ ຍັງເປັນຫ່ວງພໍ່ຢູ່ນະ ກໍຢືນສ່ອງນຳຂ້າງສາ ເອີ້ນພໍ່ ພໍ່ ພໍ່ນະກໍງຽບໄປສັກພັກໜຶ່ງ. ລູກກໍລອຍນ້ຳບໍ່ເປັນ ຊິລົງໄປຫາພໍ່ກໍບໍ່ກ້າລົງ ນ້ຳມັນກໍເລິກແມ່ນບໍ່. ກໍເລີຍໄປບອກແມ່ມາເບິ່ງ ແມ່ກໍນັ່ງຢູ່ຫັ້ນລະ ນັ່ງຢູ່ສວນກ້ວຍຢູ່ນັ້ນລະ ມາເບິ່ງກໍເລີຍ ແມ່ກໍຕົກໃຈແລ້ວບັດນີ້ ເພາະວ່າມັນຫຼາຍສິບນາທີ ເກືອບເຄິ່ງຊົ່ວໂມງແລ້ວ ພໍ່ບໍ່ທັນຂຶ້ນມາຢູ່. ກໍເລີຍບອກວ່າ ບັກຫຳ ໄປເອີ້ນຄົນໃນໝູ່ບ້ານມາເບິ່ງເດີ ມາມຸດຊ່ອຍພໍ່ເຮົາ ວ່າຊັ້ນ. ເພິ່ນຊິເຝົ້າພໍ່ຢູ່ຫັ້ນ ເຝົ້າຜົວຢູ່ຫັ້ນ. ມັນກໍປັ່ນຈັກກະຍານໄປເອີ້ນຊາວໝູ່ບ້ານ ເອີ້ນເບິດທຸກຄົນຫັ້ນລະມາ ຈົນໄປຮອດຫຼັງເຮືອນອີ່ຫຍັງນີ້ ເອີ້ນມາຈັ່ງວ່າມີຄົນມາຫຼາຍກ່ອນ. ມາກໍມາງົມຫາຊ່ອຍກັນ ຈົນມາເຫັນ ຈົນວ່າເອົາຂຶ້ນມາເຮັດພິທີກຳຕາມປົກກະຕິນັ້ນລະ. ແຕ່ພໍເຮັດພິທີກຳແລ້ວ ຕາມປົກກະຕິ ຫຼັງຈາກທີ່ເອົາໝໍທຳນີ້ອອກຈາກປ່າແລ້ວນະ ເຫດການບ້ານເມືອງກະບໍ່ມີຄົນຕາຍມາອີກເລີຍບັດນີ້. ແບບຕາມແຕ່ເກົ່າວ່າຄົນທີ່ເສຍຊີວິດຫ່າງກັນບໍ່ກີ່ມື້ ຫົກເຈັດມື້ຈັ່ງຊີ້ ເຫດການນີ້ກໍງຽບໄປ. ເລື່ອງຜີແມ່ໝ້າຍນີ້ກໍເລີ່ມຈາງຫາຍໄປໃນໝູ່ບ້ານນັ້ນ ກໍໄດ້ເຮັດໃຫ້ເຂົາສົງໄສວ່າ ຫຼືວ່າຜີແມ່ໝ້າຍນີ້ ມັນຢາກໄລ່ໝໍທຳນີ້ບໍ ໄປລົງໄປເປັນຜົວມັນນີ້ນະ. ມັນກໍເລີຍເຮັດພິທີທາງແບບເອົາຄົນແລ້ວຄົນເລົ່າກໍຍັງບໍ່ພໍໃຈ ມັນຢາກໄລ່ໝໍທຳ ຈຶ່ງວ່າໃຫ້ພໍ່ໃຫຍ່ຈຽກມາບອກມາເຕືອນ ພໍ່ໃຫຍ່ຈຽກເປັນຜີພໍ່ໃຫຍ່ຈຽກນະ ເພິ່ນກໍບໍ່ຟັງ. ກໍເລີຍວ່າໄລ່ໝໍທຳນີ້ໄປແລ້ວ ມັນບໍ່ເອົາໃຫ້ຄົນອື່ນອີກເລີຍ ມັນພໍໃຈວ່າຈັກມັນໃນໝໍທຳນີ້ ເຮັດໃຫ້ເລື່ອງລາວຂອງຜີແມ່ໝ້າຍນີ້ໃນໝູ່ບ້ານນັ້ນຖືກຈາງຫາຍໄປອີກສັກພັກໜຶ່ງເນາະ. ຜ້າແດງຜ້າຫຍັງທີ່ວ່າເຄີຍຜູກໃນຫົວຫຍັງກໍເລີ່ມຫຼຸດອອກ ເລີ່ມເອົາອອກ ເອົາຖິ້ມໄປເບິດແລ້ວເນາະ ເພາະວ່າພະຍາບານຄົນໃໝ່ກໍເລືອກຕັ້ງຂຶ້ນມາໃໝ່ແມ່ນບໍ່ ແທນທີ່ພະຍາບານຄົນເກົ່າ ກໍເລີຍເຫດການບ້ານເມືອງກໍຜ່ານໄປຫຼາຍປີຫຼາຍຊາດ ແລະ ເລື່ອງລາວຂອງຜີແມ່ໝ້າຍກໍມີພຽງສ່ຳນີ້ພີ່ນ້ອງ. ສຳລັບພີ່ນ້ອງມັກຟັງເລື່ອງລາວຂອງຄົນສະໄໝກ່ອນນອນນາເນາະ ຫຼືວ່າສະໄໝແຕ່ຊົນນະບົດພຸ້ນລະ ສະໄໝແຕ່ກີ້ແຕ່ກ່ອນ ກໍຝາກຄອມເມັນບອກບ່າວເພັດແດ່ເດີ. ຝາກກົດໄລເພື່ອເປັນກຳລັງໃຈໃຫ້ບ່າວເພັດເຮັດຄລິບໃໝ່ໆແດ່ເດີ. ສຳລັບຄລິບນີ້ກໍຂໍລາໄປກ່ອນ. ຂອບຄຸນຄັບ.